ແດງວ່າ ເຂື່ອນບໍ່ຈຳເປັນ ບໍ່ຕ້ອງໄປກໍໄດ້ ເຂື່ອນ ນ້ຳເຂື່ອນມັນເລິກ ຍິນບໍ່ນ້ອງໂມ? ໄປໃສ່ບອກໃສ່ເບັດບໍ່ໄປກໍໄດ້ ເຂື່ອນມັນເລິກ ມັນອັນຕະລາຍ ແຮ່ງໄປເດັກນ້ອຍອີກ. ນ້ຳຕື້ນນ້ຳຫ້ວຍໄປໄດ້ຢູ່. ເອົ້າ ຕອນນີ້ບ່າວຝົນກໍຢູ່ທີ່ບ້ານນ້ອງໂມເນາະພີ່ນ້ອງ ເດີນທາງມາກັບບ່າວເຈັບເນາະ ບ່າວວົງກໍອອກມາຕາມຫຼັງ ແຕ່ວ່າຕອນນີ້ກໍບໍ່ທັນຮອດເນາະ ອ້າຍວົງ. ບ່າວຝົນກໍໄດ້ເດີນທາງມາກັບບ່າວເຈັບ ມາຫານ້ອງໂມ ມາມອບເງິນຈຳນວນໜຶ່ງເນາະ ທາງຜູ້ໃຫຍ່ໃຈບຸນເພິ່ນໄດ້ຝາກໃຫ້ນ້ອງໂມ ເພາະວ່ານ້ອງໂມເພິ່ນກໍບໍ່ໄດ້ເຂົ້າໂຮງຮຽນ ບໍ່ທັນໄດ້ເຂົ້າໂຮງຮຽນ ເພາະວ່າທາງໂຮງຮຽນເພິ່ນບໍ່ຮັບເນາະ ບໍ່ມີເງິນລົງທະບຽນ ເພາະວ່າທາງໂຮງຮຽນເພິ່ນໄດ້ບອກວ່າ ເພິ່ນໄດ້ເວົ້າວ່ານ້ອງໂມອອກກາງປີ ອອກໂຮງຮຽນກາງປີບໍ່ ແນວໃດ ບ່າວຝົນກໍບໍ່ໝັ້ນໃຈປານໃດ ບໍ່ທັນຮູ້ລາຍລະອຽດປານໃດເນາະ. ທາງໂຮງຮຽນເພິ່ນກໍເລີຍໄດ້ປັບໃໝ່ເນາະ ຈຳນວນເທົ່າໃດ ບ່າວຝົນກໍບໍ່ຮູ້ ບໍ່ແນ່ໃຈເນາະ. ມີແຕ່ວ່າໄປຖາມນ້ອງໂມຈັ່ງນະ ແຕ່ວ່າຕອນນີ້ນ້ອງໂມກໍໄປຫຼິ້ນເນາະ ບໍ່ທັນມາແຕ່ຫຼິ້ນ ທາງນ້ອງເຂັມພອນເພິ່ນກຳລັງໄປເອີ້ນ. ເອົ້າ ຕອນນີ້ກໍລໍຖ້ານ້ອງໂມ ແລະ ບ່າວຝົນກໍຊິຖ່າຍອ້ອມຂ້າງໃຫ້ພໍ່ໃຫ້ແມ່ ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນ. ເອົ້າ ໄປ. ປາ ກຳລັງຕຳຊີ້ນເນາະພີ່ນ້ອງ. ເອົາມາເສຍ ແກະຕົວຢູ່ໄປເອົາ. ດຽວບ່າວຝົນຊິຖ່າຍໃຫ້ FC ດຽວບ່າວຝົນຊິຖ່າຍໃຫ້ FC ຫຼືວ່າພໍ່ແມ່ພີ່ນ້ອງທາງຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ ທີ່ວ່າບໍ່ທັນໄດ້ເຫັນ ບໍ່ເຄີຍເຫັນວິທີຕຳຊີ້ນຂອງເຜົ່າແຕ່ລະທ້ອງຖິ່ນເນາະ ຫຼືວ່າເຜົ່າກະຕູເຮົາ. ຖືວ່າຊີ້ນອັນນີ້ກໍເປັນສັນຍະລັກຂອງເຜົ່າກະຕູເຮົາອີກປະເພດໜຶ່ງເນາະ. ສະບາຍດີບໍ່ເຈົ້າ? ສະບາຍດີເດີ. ນັ່ງຖ້ານ້ອງໂມ. ນ້ອງໂມໄປຫຼິ້ນເນາະ ບໍ່ທັນມາ. ແມ່ນ ບໍ່ຮູ້ວ່າໄປໃສ. ນ້ອງເຂັມພອນເພິ່ນກຳລັງໄປຫາຢູ່. ສະບາຍດີ. ສະບາຍດີ. ຕຳຊີ້ນເນາະ ຕຳຊີ້ນອີ່ຫຍັງເຂົາເອີ້ນອັນນີ້ ຈັກຢູ່ບໍ່? ບໍ່ ມັນເປັນແຕ່ຕຳຊື່ໆ ຊີ້ນຊົນເຜົ່າ. ທາງນີ້ກໍນ້ອງໂບ ເພິ່ນກໍໄດ້ຕຳຄືກັນ ແຕ່ວ່າຄົນລະສີເນາະກັບອັນນີ້. ທາງນີ້ຈະເປັນສີຟ້າ. ສະບາຍດີ ເຈົ້າຊື່ຫຍັງ? ບ່າວຝົນລືມຖາມ. ຊື່ຈັນທະວາ. ຈັນທະວາ. ເລີ່ມຕຳຊີ້ນອັນນີ້ແຕ່ອາຍຸຈັກປີລະ? ບໍ່ 16 ປີ. 16 ປີ. ປັດຈຸບັນນີ້ຈັກປີແລ້ວເນາະ? 17. 17 ໂອ້ ຖືວ່າເປັນໄວເນາະ. ລູກນ້ອງເຕົ້າໃຄມາ. ແມ່ນ້ອງກໍຕຳຄືກັນບໍ່ຢູ່ເຮືອນ? ຕຳ. ໂອ້ ສະແດງວ່າແມ່ນ້ອງເປັນຄົນສອນນ້ອງຕຳອັນນີ້ເນາະ. ແມ່ນ. ຄັນວ່າແບບຕຳນີ້ປະມານຈັກມື້ແລ້ວກະວ່າ? ຄັນຕຳໄວ້ກະທິດໜຶ່ງ. ທິດໜຶ່ງແລ້ວເນາະ ແຕ່ຄູ່ມື້ ຄູ່ມື້ທິດໜຶ່ງແລ້ວ. ອັນນີ້ຕຳຄູ່ມື້ບໍ່ ຫຼືວ່າຕອນວ່າງຊື່? ຕອນວ່າງ. ຄັນວ່າຂາຍນີ້ຜືນໜຶ່ງເທົ່າໃດຕອນນີ້? ຜືນໜຶ່ງບໍ່? ແມ່ນ. ປະມານ 300,000 ປາຍ. 300,000 400,000 ປະມານນີ້ແຫຼະ. ນີ້ເນາະພີ່ນ້ອງ ເວລາຕຳແລ້ວມັນຈະເປັນແນວນີ້ ເປັນເນື້ອແພແນວນີ້. ຕົວນີ້ບໍ່ທັນໄດ້ຕຳເນາະ ແຖວນີ້ມັນຈະແບບເປັນເສັ້ນເປັນເສັ້ນ. ງາມຢູ່. ທາງນີ້ກໍນ້ອງໂບ ສິ້ນຄືກັນບໍ່ນີ້ ຫຼືວ່ານ້ອງໂບຕຳເສື້ອບໍ່ ຫຼືວ່າຜູ້ນີ້ຕຳສິ້ນບໍ່ ແນວໃດ? ແມ່ນ ສິ້ນເບິດ. ສິ້ນຄືກັນ. ທາງນີ້ຫຼາຍໆຄົນກໍຄືຊິຮູ້ເນາະ ນ້ອງໂບ ເພາະວ່າບ່າວຝົນ ແລ້ວກະທີມງານ ບ່າວເຈັບ ບ່າວວົງກໍເຄີຍໄດ້ຖ່າຍລະ ຫຼາຍເທື່ອລະ. ບ່າວຝົນກໍຊິບໍ່ຖາມຊື່ສຽງ ຮຽງນາມເນາະ. ນ້ອງໂບຕຳຈັກມື້ແລ້ວນີ້ນ້ອງໂບ? ສາມມື້. ຮະ? ສາມມື້. ສາມມື້. ຊິແລ້ວລະບໍ່ນີ້ ສາມມື້ນີ້? ບໍ່. ໄວໜຸ່ມສາວບ້ານ ຫຼືວ່າຊົນເຜົ່າເຮົາແນວນີ້ແຫຼະ ຄັນວ່າບໍ່ໄດ້ໄປວຽກ ບໍ່ໄດ້ໄປວຽກໄປໄຮ່ໄປສວນ ກະນັ່ງຕຳອັນນີ້ແຫຼະ ຕຳສິ້ນ ແພສິ້ນເນາະ ແພສິ້ນ ສິ້ນຊົນເຜົ່ານີ້ແຫຼະ. ບ່າວຝົນກໍເຄີຍເຫັນແຕ່ຍັງນ້ອຍ ແມ່ບ່າວຝົນກໍໄດ້ຕຳ ຫຼືວ່າຄອບຄົວອ້າຍນ້ອງບ່າວຝົນກໍໄດ້ຕຳເນາະພີ່ນ້ອງ. ມາແຕ່ໃສນ້ອງກີ້ນີ້? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໂດຍ. ເອົາໄມ້ໃຫ້ນ້ອງເພິ່ນກ່ອນ. ຍ່າງມາບໍ່? ໂດຍ. ກິນເຂົ້າກິນນ້ຳລະ? ຍັງບໍ່ທັນກິນ. ໂດຍ. ຂອງກິນທີ່ອ້າຍໃຫ້ນີ້ຍັງບໍ່? ໄຂ່ກັບໝີ່ ເບິດລະ? ເບິດລະ. ກິນໄດ້ຈັກມື້? ປະມານ ໄດ້ບໍ່ສອງມື້? ກວ່າ. ກວ່າເນາະ. ແຕ່ວ່າຕອນນີ້ເບິດລະ. ແບ່ງໃຫ້ພວກນ້າສາວນຳ. ແບ່ງໃຫ້ອີກ. ແບ່ງໃຫ້ພວກນ້າສາວອີກພີ່ນ້ອງ. ໄດ້ຍິນຂ່າວວ່າຜິດກັນບໍ່ຢູ່ໂຮງຮຽນ? ຄືໃດ ນ້ອງພິມພອນບໍ່? ນ້ອງພິມພອນ ແມ່ນບໍ່? ເຂົາຕີບໍ່? ໃຜຕີ? ໝູ່ໃນຫ້ອງບໍ່ ຫຼືວ່າຫ້ອງອື່ນມາຕີນ້ອງ ຫຼືວ່າຮຽນນຳກັນ? ຫ້ອງອື່ນ. ຫ້ອງອື່ນມາຕີ. ຄືວ່າຕີ. ແມ່ນໄປກວນເຂົາບໍ່? ບໍ່ໄດ້ກວນບໍ່? ຄືວ່າຖືກຕີຕະຫຼອດ ເປັນຫຍັງ? ເວລາເຂົາຕີນີ້ນ້ອງໄຫ້ບໍ່ ຫຼືວ່າບໍ່ໄດ້ໄຫ້? ບາງເທື່ອໄຫ້ບ້າງ ບາງເທື່ອບໍ່ໄດ້ໄຫ້. ມື້ນີ້ໄດ້ໄຫ້ບໍ່ມື້ນີ້? ບໍ່ໄດ້ໄຫ້. ເປັນຫຍັງຄືວ່າບໍ່ໄຫ້? ຄິດຫຍັງຕອນນັ້ນ? ແຕ່ວ່າບໍ່ໄຫ້. ສູ້ກັບຢູ່ບໍ່? ຕີກັບອີກ. ລາວຕີ ນ້ອງກໍຕີບໍ່? ບໍ່ໄດ້ຕີ. ດີແລ້ວ ຖອຍ ຍ່າງເມືອ. ນ້ອງໂມກໍໄປເບິ່ງຢູ່ບໍ່? ບໍ່ແມ່ນນ້ອງໂມໄປເຊຍບໍ່ຈັກ. ຄິດວ່າບໍ່ໄດ້ໄປຫ້າມບໍ່ໂມ? ບໍ່ໄດ້ໄປຫ້າມບໍ່ນ້ອງ ເຂົາຕີນ້ອງ? ຕັດນີ້ເດີຜົມເດີ ຍິນບໍ່? ຍິນບໍ່? ສະກິນເຮັດ ມື້ໜ້ານີ້ສັ້ນໆເດີ. ຮຽນຢູ່ບໍ່ໜັງສືນີ້? ບໍ່ ຮຽນບໍ່ຕອນນີ້ ຫຼືວ່າອອກແລ້ວ? ຕອນນີ້ແຫຼະ. ຈົບມາຮຽນຢູ່ບໍ່? ໄປໂຮງຮຽນຢູ່ບໍ່? ບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ຮຽນບໍ່? ຄັນມີເງິນນີ້ຊິຮຽນບໍ່? ອ້າວ ບໍ່ກົ້ມຕິ? ເວົ້າດັງໆ. ເວົ້າດີໆ ເວົ້າດັງໆ. ຢືນຄືນ້ອງພິມພອນ. ນັ້ນແຫຼະ ຊິຮຽນບໍ່? ຖາມດີໆ ຊິຮຽນບໍ່? ຄັນບ່າວຝົນເອົາເງິນໄປສົ່ງຮຽນນີ້ ຊິຮຽນບໍ່? ຫຼືວ່າຢາກອອກ? ຄັນຮຽນຢາກອອກ ບໍ່ຢາກສົ່ງເລີຍ. ຢ້ານວ່າຈະກາງປີອອກອີກ ເສຍດາຍເງິນຜູ້ໃຫຍ່ເພິ່ນ. ຮຽນບໍ່? ບໍ່ແມ່ນ ບໍ່ແມ່ນແບບນັ້ນ. ຮຽນບໍ່? ອ້າຍຖາມນີ້ ຮຽນບໍ່? ຊິຮຽນບໍ່? ຮຽນ. ຄັນຮຽນຈະອອກເດ້. ຕັ້ງໃຈຮຽນບໍ່ນີ້? ຍິນບໍ່? ບ່າວຝົນຈັດການນີ້ ເຈົ້າຢູ່ກັບບ້ານ ຍິນບໍ່? ໂດຍ. ທາງນີ້ກໍໄດ້ຮຽນຫ້ອງຫຍັງ? ອ້າຍລືມລະ. ປ.2. ເທົ່າໂມນີ້ຮຽນ ປ.3 ຫຼືວ່າ ປ.2 ຄືກັນ? ຊິຮຽນຫ້ອງໃດ? ປ.4. ບໍ່ໃຫ້ຂຶ້ນ. ປ.2 ຄືເກົ່າ. ຮຽນ ປ.2 ຄືເກົ່າ ແຕ່ວ່າເສຍເງິນອີກ. ໂດຍ. ຄັນຮຽນຫ້ອງ ປ.3 ນີ້ເສຍເງິນ ຄັນຮຽນຫ້ອງ ປ.2 ນີ້ບໍ່ເສຍ. ບໍ່ແມ່ນ ເສຍຄືກັນ. ເສຍເນາະ ເພາະວ່າເພິ່ນໄດ້ອອກກາງປີ ເຂົາວ່າແນວນັ້ນກໍບໍ່ຮູ້ຄືກັນ. ບໍ່ ບໍ່ໄດ້ເສຍນະ ຕາມເຮົາ. ແຕ່ວ່າເພິ່ນອອກ ຄັນບໍ່ຂຶ້ນຫ້ອງ ຕົວຢ່າງວ່າໄປຮຽນຫ້ອງເກົ່ານີ້ບໍ່ເສຍ ເສຍແຕ່ຄ່າເທີມຫັ້ນແຫຼະ. ຄ່າປັບໃໝນີ້ບໍ່ໄດ້ເສຍ. ຍ້ອນຫຍັງຄືເປັນແນວນັ້ນ? ກໍຄືນ້ອງໂມລາວບໍ່ສົມບູນແບບວ່າຊັ້ນຊະ ຄົນບໍ່ມີພໍ່ບໍ່ມີແມ່ນະ. ແມ່ນລາວບໍ່ໄດ້ຮຽນປີໜຶ່ງເນາະ ລາວໂຈະຮຽນ. ຊິປັບໃໝມັນກໍບໍ່ໄດ້ ກໍຮູ້ໆກັນຢູ່ວ່າບໍ່ມີພໍ່ບໍ່ມີແມ່ ຊິເອົາເງິນແຕ່ໃສຮຽນ ທຳອີ່ຫຍັງນະ. ຄັນໄປໂຮງຮຽນກໍບໍ່ໄດ້ ຄືຮູ້ນະ ຫາແນວກິນແນວຢາກຂອງນ້ອງໂມ. ເລື່ອງແນວກິນແນວຢາກນີ້ບໍ່ປັນຫາ ນ້ອງໂມ ຂໍແຕ່ມີເຂົ້າ ໄດ້ຢູ່ນະ. ແຕ່ວ່າຕອນນີ້ບໍ່ມີເຂົ້າ ມັນກໍບາງທີໄອ້ຕຽງລາວມາແວ່ກໍມີ. ລາວມາມື້ນີ້ບໍ່? ມາມື້ນີ້ນະ ມາມື້ວານ ແຕ່ວ່າມື້ຄືນນີ້ນອນຢູ່ປາກເຊ. ອ້າຍເພິ່ນແຊັດມາ. ມື້ນີ້ກໍຊິແມ່ນເລາະແວ່ຫຼິ້ນເທົ່ານັ້ນເນາະ. ແມ່ນ ແວ່ຫຼິ້ນແຄ່ນັ້ນກ່ອນ ແລ້ວກໍກາງຄືນມາທີ່ຮອດນີ້ ມື້ອື່ນຈັ່ງເຈີກັນ. ເຄີຍເອົາໝໍ້ອະສອຍຕໍ່ ຕໍ່ ຕໍ່ ຕໍ່. ແຕ່ນຳອີເດແງ່ນນຳມີເປມາເຊື່ອບອກກູກໍໄປໃໝ່ກໍໄປ. ນີ້ປລ່ອຍບາລເຄີຍ. ເກີບ ບໍ່ໃສ່ເກີບອີກນ້ອງໂມ. ເປັນຫຍັງຄືບໍ່ໃສ່ເກີບ? ໄປເອົາເກີບໃສ່ ມີເກີບໃຫ້ໃສ່. ຂີ້ດິນຂີ້ດອນຢູ່ແຖວນີ້. ຈະໄດ້ຢຽບເຫຼັກຕະປອກ. ເສື້ອໃຜນ້ອງໃສ່ນີ້? ເສື້ອໃຜນ້ອງໂມ? ເສື້ອຂ້ອຍເອງ. ເສື້ອເກົ່າ. ແມ່ນ. ເສື້ອໃໝ່ໄປໃສລະ? ເສື້ອໃໝ່. ເກີບເຮົາຊື້ມາແຕ່ພຸ້ນບໍ່ນີ້? ແມ່ນ ມາບໍ່ເຈີ ຕອນເຮົາຊື້ບໍ່? ແມ່ນບໍ່? ຄືເກົ່າໄວແທ້ນ້ອງໂມຊັ້ນ. ເກົ່າແລ້ວ ເດັກນ້ອຍໃສ່ ອາບນ້ຳອາບທ່ານີ້ເດີ. ແມ່ນວ່າ ໄປຫາປາຢູ່ບໍ່ຊ່ວງນີ້ນ້ອງໂມ? ເປັນຫຍັງຄືບໍ່ໄປຫາ? ຮະ? ມັນກໍເກົ່າແລ້ວ. ແນວໃດ? ບັດເຮົາໂທ ໂຕນີ້ມັນບໍ່ອອກ. ອໍ ອ້າຍຖາມນີ້ ບໍ່ໄດ້ໄປຫາປາລະບໍ່? ບໍ່. ເປັນຫຍັງຄືບໍ່ໄປ? ກຳລັງມື້ວານໄປໃສ່ເບັດ. ໄດ້ບໍ່? ໄປເຂື່ອນ ບໍ່ເຄີຍໄປນະດຽວນີ້. ເປັນຫຍັງຄືບໍ່ໄປ? ນີ້ນະ ນັ່ງ ນັ່ງ ນັ່ງ. ແນມມານີ້ນ້ອງໂມ ແນມມານີ້. ເປັນຫຍັງຄືບໍ່ໄປໃສ່ມອງ? ນ້ຳມັນອັນນີ້ ມັນບໍ່ຂຶ້ນ. ນ້ຳມັນບົກ ມັນບົກ ໃສ່ບໍ່ໄດ້ບໍ່ ຄັນມັນບົກ? ບໍ່ ບໍ່ຖືກເນາະ. ຄັນວ່ານ້ຳມັນຂຶ້ນ ປາມັນຖືກໃສ່ມອງ. ຈັກຊິເຮັດແນວໃດ? ເອົ້າ ມີແຕ່ວ່າເອົາເງິນໃຫ້ເນາະ. ໂດຍ ເງິນທີ່ອ້າຍບາເລນແຫຼະ ຈາກບາງກອກ ປະເທດໄທ ເປັນຫຍັງນະ ເພິ່ນໃຫ້ ຝາກເງິນມາໃຫ້. ຈຸດປະສົງຫຍັງ? ໃຫ້ຊື້ຂອງກິນບໍ່ ຫຼືວ່າແນວໃດ? ຈຸດປະສົງຂອງອ້າຍເພິ່ນບໍ່? ແມ່ນ. ຝາກເງິນມາໃຫ້ຊື້ສິ່ງທີ່ຈຳເປັນ. ແຕ່ວ່ານ້ອງເພິ່ນກໍຢາກຮຽນແດ່ ກໍຈຳເປັນຄືກັນ. ໂດຍ. ນະ ກໍຈຳເປັນຫັ້ນແຫຼະ ມີແຕ່ວ່າເຮົາຊິໃຫ້ນ້ອງ ຕັ້ງເບິ່ງອັນນັ້ນກ່ອນ ເບິ່ງແຊັດກ່ອນ. ແຊັດຂອງພໍ່ເພິ່ນບໍ່? ພໍ່ບໍ່ ຫຼືອ້າຍ? ມາຝາກວັນເດືອນຫ້າ. ຫິວເຂົ້າບໍ່ເນາະ ເອພອນ? ນ້ອງໂມເດ? ຕອນເຊົ້າກິນຢູ່ບໍ່ຕອນເຊົ້າ? ໄດ້ຫຍັງກິນເຊົ້າ? ຜັກກູດ ຜັກກູດ ຜັກກູດ. ເອົາມາແຕ່ໃສຜັກກູດ? ກູດຂອງນ້ອງໄປເກັບ. ໂອ້ ນ້ອງເພັນພອນໄປເກັບ. ໂດຍ. ເກັບຢູ່ໃສ? ຢູ່ປາກ. ບໍ່ແມ່ນ ຢູ່ຫ້ວຍ. ຢູ່ຫ້ວຍ ຫ້ວຍໃດ? ຫ້ວຍແກລງບໍ່? ເຂື່ອນບໍ່ຈຳເປັນ ບໍ່ຕ້ອງໄປກໍໄດ້ ເຂື່ອນ ນ້ຳເຂື່ອນມັນເລິກ. ຍິນບໍ່ນ້ອງໂມ? ໄປໃສ່ບອກໃສ່ເບັດບໍ່ໄປກໍໄດ້ ເຂື່ອນມັນເລິກ ມັນອັນຕະລາຍ ແຮ່ງໄປເດັກນ້ອຍອີກ. ນ້ຳຕື້ນນ້ຳຫ້ວຍໄປໄດ້ຢູ່ ນ້ຳເລິກບໍ່ໄປ ນ້ຳເຂື່ອນ. ອອກກ່ອນເນາະ. ໂອເຄ ບັດນີ້ພໍ່ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່? ພໍດີອ້າຍບ່າວແລນ ເພິ່ນຝາກເງິນມາໃຫ້ 600 ແຕ່ດົນນະ ແຕ່ວ່າໃຫ້ບ່າວເຈັບ 100 ເຫຼືອແຕ່ 500 ພີ່ນ້ອງນະ ເລີຍມາຝາກໃຫ້ພີ່ນ້ອງເພິ່ນ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ນີ້ ໂຕນີ້ນີ້ຊິໃຫ້ຊື້ອາຫານການກິນ ນີ້ ໂຕນີ້ ເອົ້າ ນ້ອງໂມ ໂດຍ ນັບເບິ່ງເທົ່າໃດ? ເປັນຢູ່ບໍ່ນັບ? ຫຶ? 45 45 ໄວ ນ້ອງໂມ 45 ພັນ ກິນປະຢັດເດີ ເຫັນບໍ່? ຊື້ກິນປະຢັດເທື່ອລະພັນ 2000 ຊ່ຳຊາ ມັນຊິເບິດ ເງິນນີ້ມັນໃຊ້ຫຼາຍມື້ເດ້ ເຫັນບໍ່ເນາະ? ແລ້ວກະໂຕນີ້ 300,000 300,000 ເອົາໄວ້ກ່ອນ ບາງທີຢາກໄປໂຮງຮຽນເດ້ ຍິນບໍ່? ບໍ່ຟ້າວໃຊ້ໂຕນີ້ເດີ ໂຕນີ້ໃຊ້ຊື້ກິນ ຝາກໄວ້ນຳພີ່ສາວເດີ ນ້າສາວແຫຼະ ບໍ່ແມ່ນພີ່ສາວ ນ້າສາວເນາະ. ອອກກ່ອນນະ ໂຊເອີຍ ໂຊ. ຊ່ອຍ ຊ່ອຍກັນນະເນຍ. ອອກກ່ອນເນາະ ອອກກ່ອນ. ຕອນແລກໄປໂຮງຮຽນບໍ່ນ້ອງເກດພອນ? ໄປບໍ່? ເດືອນ 9 ນີ້ໄດ້ທີຫຍັງ ຮູ້ຢູ່ບໍ່? ອ້າວ ຮຽນຈະໄດ້ບໍ່ຮູ້? ຖາມເຈົ້າຄູເພິ່ນ. ນ້ອງເກດພອນໄດ້ທີຫຍັງ ຖາມເພິ່ນ. ຄັນວ່າໄດ້ທີໂຈ້ຍ ຫຼືວ່າທີສູງ ທີຕ່ຳ ກະພະຍາຍາມຕັ້ງໃຈຮຽນອີກ ໃຫ້ມັນໄດ້ທີໜຶ່ງ. ຄັນນ້ອງໄດ້ທີໜຶ່ງ ບາງເທື່ອຜູ້ໃຫຍ່ ຫຼືວ່າບ່າວເຈັບເພິ່ນມີລາງວັນໃຫ້. ຍິນວ່າຕັ້ງໃຈຮຽນ. ນ້ອງໂມກໍຄືກັນ ຄັນວ່າໄດ້ເຂົ້າຮຽນ. ໄປໂຮງຮຽນນີ້ມີເງິນຕິດຖົງຢູ່ບໍ່? ເຄີຍມີບໍ່? ແບບໄປຊື້ຂະໜົມມາຫຍັງຢູ່ໂຮງຮຽນ ເຄີຍມີບໍ່? ບໍ່ເຄີຍເລີຍ. 1,000 ກໍບໍ່ມີ ກີບໜຶ່ງກໍບໍ່ມີ. ໃຫ້ນ້ອງເດີ ຍິນບໍ່? ໄປໂຮງຮຽນຈັກໜ້ອຍ 5,000 ເດີ. ອັນເຫຼືອນັ້ນກໍເກັບໄວ້. ເກັບໄວ້ຊື້ຢາງອີ່ຫຍັງທີ່ມັນຈຳເປັນ. ແມ່ນ ເພິ່ນໄປຊື້ຢາງກະຕິວເບິດ ຊື້ຂອງກິນ ອາກະເລີດ. ສ່ວນເງິນ 300,000 ນີ້ ເອົາໄວ້ເດີ ໃຫ້ນ້າສາວເອົາໄວ້ກ່ອນ. ອ້າຍເພິ່ນກໍຝາກເງິນມາໃຫ້ 500 ບາດໃຫ້ນ້ອງໂມ. 500 ບາດພີ່ນ້ອງ. ເງິນລາວຕົກຢູ່ 345,000. ເຮົາກໍໃຫ້ຄົບຕາມຈຳນວນແລ້ວພີ່ນ້ອງ. ປະມານນີ້ພໍ່ແມ່ພີ່ນ້ອງ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈເດີ ຂອບອົກຂອບໃຈໃຫ້ອ້າຍເພິ່ນ ອ້າຍບາເລນຢູ່ປະເທດໄທ. ອວຍພອນໄວ້ ອວຍພອນແຮງໆເດີ ດັງໆ ອ້າຍບໍ່ໄດ້ຍິນເລີຍ. ອວຍພອນ ຄືເຄີຍອວຍພອນນັ້ນ ອວຍພອນໄວ້. ຈັ່ງໃດກໍໄດ້ເນາະ ຈັ່ງໃດກໍໄດ້ ອວຍພອນ. ໃຈອ້າຍເດີ ທີ່ສົ່ງເງິນມາໃຫ້ ສິ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ນ້ອງເຂັມພອນເປັນບໍ່? ເປັນ ນ້ອງເຂັມພອນເປັນ. ເອົາຕາມຄວາມຮູ້ສຶກເນາະ ໃຫ້ອ້າຍບາເລນຢູ່ປະເທດໄທ. ຂອບໃຈເດີ ອ້າຍທີ່ສົ່ງມາໃຫ້ເງິນໃຫ້ລ້ານ ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ເປັນແຕ່ວ່າບໍ່ຄ່ອຍເວົ້າ ແມ່ນ ແຕ່ວ່າເວລາອວຍພອນ ບໍ່ສູ້ເວົ້ານະ ແຕ່ກໍເປັນ ເວົ້າເປັນ. ບໍ່ມີພໍ່ບໍ່ມີແມ່ນະ ເຫຼືອແຕ່ພີ່ສາວ. ພີ່ສາວໄປໃສ? ນ້າສາວ. ແມ່ນ ນ້າສາວ ແມ່ນພີ່ສາວ. ນ້າສາວໄປໃສ? ໄປວຽກບໍ່? ນ້າສາວຢູ່ເຮືອນ ນ້າສາວເປັນໄຂ້. ຢູ່ເຮືອນ ຢູ່ເທິງເຮືອນໄດ້ບໍ່? ອໍ ຕາຍບາດ ເຮົາກໍບໍ່ຮູ້ ບໍ່ໄດ້ຂຶ້ນເຮືອນ ຍ່າງມາກໍເຈີ ຂອງ ໄປນຳຢູ່ໂຮງຮຽນ ໄປນຳນ້ອງໂມຢູ່ໂຮງຮຽນອີກ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ມາເບິ່ງນ້ຳສ້າງ ໄປຂຶ້ນໂລດ. ຍາມຝົນນີ້ຄືຊິບໍ່ບົກ ຍາມແລ້ງຢ້ານມັນບົກເນາະ ມັນຕື້ນ ບໍ່ເລິກປານໃດເນາະ 10 ແມັດ. ພໍດີເດີ ຍາມບົກ ຍາມແລ້ງກໍໄດ້ຂຸດຕໍ່ອີກ ເພາະນ້ຳມັນບົກ. ບົກບໍ່ ຕອນແລ້ງບົກບໍ່? ປົກກະຕິຍາມແລ້ງມັນຊິບົກ ຄັນວ່າມັນຕື້ນ. ແມ່ນ ພໍດີມັນບົກແລ້ວເຮົາກໍຂຸດຕໍ່ບັດນີ້. ໃຜຊິຂຸດບັດນີ້? ກໍຄົນເກົ່າ ຄົນຈ້າງຄົນເກົ່າ. ໄອ້ຄົນຫຼໍ່ ເປີດນ້ຳເບິ່ງ. ອອກຢູ່ບໍ່? ນ້ຳນີ້ກໍໄດ້ ເປີດເບິ່ງ. ອອກຢູ່ ປາດໂທ້ ແຮງຂະໜາດ. ຢູ່ນ້ອງອາບຢູ່ນີ້ບໍ່? ອາບຢູ່ໃສ? ອາບຢູ່ໃສນະ? ຢູ່ນີ້ບໍ່? ນ້ອງເກັບບອນອາບຢູ່ໃສ? ຢູ່ນີ້ຄືກັນ. ຢູ່ນີ້ ຄັນບໍ່ມາຢູ່ຫັ້ນ ອາບຢູ່ນີ້ ຄັນມາຢູ່ຫັ້ນ ອາບຢູ່ຫັ້ນ. ໂອ້ ປະຢັດໄຟ ຢູ່ຫັ້ນບໍ່ໄດ້ເສຍໄຟ. ແຕ່ກ່ອນນັ້ນມັນບໍ່ອອກ ເຮົາກໍເລີຍເຈາະເອົານ້ຳໃຫ້. ຍາມຝົນເດ້ ຍາມຝົນມັນອອກບາດນີ້. ແມ່ນ. ມອດ ມອດ ມານີ້ ໄດ້ແລ້ວ ໃຈເຢັນ. ໄປ ມີແຕ່ວ່າຈຸນ້ອງກິນເຂົ້າກິນນ້ຳເດີ. ໂດຍ. ຈຸອ້າຍກໍຊິກັບກ່ອນ. ຊິໄປພຸ້ນອີກ. ເຮົາກໍມີພາລະກິດຫຼາຍ ຊິມາຫາຕະຫຼອດມັນກໍບໍ່ຄ່ອຍມີ ຄັນມີເຮົາກໍຊິມາຈອບແບບນີ້ແຫຼະ. ແມ່ນ. ມາຈອບມາລອຍ. ໄປ ນ້ອງໂມ ກັບກ່ອນເດີ ມັນເຂັມຄອນ. ມາຄອຍເດີ. ໂດຍ ໂດຍ ໂດຍ. ແນວໃດ ເວົ້າໃໝ່ເບິ່ງ. ມາຄອຍເດີ. ໂດຍ ໂດຍ. ມາຄອຍຢູ່ເມືອແຫ້ງເດີ. ນີ້ໆ ຄືຄອຍນີ້ ຍ່າຄືຄອຍ. ໂດຍ. ບາຍບາຍ. ບາຍບາຍເດີ. ໄປ ໄປ ເຮົາບໍ່ເຈັບ. ມີແຕ່ວ່າບ່າວຝົນແລ້ວກໍບ່າວເຈັບກໍຊິຂໍເດີນທາງໄປຫານ້ອງຫານເນາະພີ່ນ້ອງ ໄປເບິ່ງເຮືອນນ້ອງຫານວ່າໄປຮອດໃສລະ ເພາະວ່າທາງບ່າວເຈັບແລ້ວກໍບ່າວຝົນກໍໄດ້ມອບໝາຍໜ້າທີ່ທາງໃຫ້ພໍ່ນ້ອງຫານເພິ່ນໄດ້ກົບໄມ້ເນາະ ກົບເສົາເຮືອນ. ແຕ່ວ່າຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຫານ້ອງໂມແລ້ວກໍເຂັມພອນເນາະ. ຈັ່ງໃດກໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ທີ່ວ່າເພິ່ນໄດ້ເມດຕາສົງສານນ້ອງໂມແລ້ວກໍນ້ອງເຂັມພອນ ໄດ້ມອບເງິນຈຳນວນໜຶ່ງໃຫ້ນ້ອງທັງສອງ ແລ້ວກໍບ່າວຝົນກໍຂໍຂອບອົກຂອບໃຈທີ່ໄດ້ໃຫ້ບ່າວຝົນແລ້ວກໍບ່າວເຈັບເປັນສ່ວນໜຶ່ງໃນການຊ່ວຍເຫຼືອໃນຄັ້ງນີ້. ບ່າວຝົນກໍຂໍອວຍພອນໃຫ້ທາງອ້າຍເພິ່ນຈົ່ງມີສຸຂະພາບທີ່ແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ອາຍຸໝັ້ນຂວັນຍືນເດີ ສາທຸ. ເອົາ ບ່າວຝົນແລ້ວກໍບ່າວເຈັບກໍຊິຂໍເດີນທາງກັບກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍ.